ຄົບແລ້ວ ຄົບແລ້ວ ຄົບຫຍັງແລ້ວ? ອີ່ຫຍັງ ແລ່ນບໍ່ ຫຼືກະແຕ? ເບິ່ງ ຊິເບິ່ງສູ່ຄົນ. ໂຕນີ້ກໍຄືກອງເກາະນະ ບ້ານນາຍພານເອີ້ນກອງເກາະ ຖືວ່າລັກໄກ່ປ່າ ພັງພອນ ສັດເลื้ອຍຄານນີ້ກໍຖືກເລີຍ ນັບຄື. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆນະເນາະ. ກໍຄືມື້ນີ້ເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິອອກເດີນທາງຕໍ່ທຸກຄົນເອີຍ. ກໍຈຸດໝາຍປາຍທາງເຮົາກໍຄືຂົວແລ່ນແຫຼະເນາະ ເພາະວ່າໜ້ານີ້ເຮົາກໍມີແຕ່ໜ້າຂົວແລ່ນວ່າຊັ້ນຊະເນາະ. ເຮົາກໍຍັງບໍ່ທັນໝານປານໃດ ກໍໄດ້ຢູ່ມື້ລະສາມສີ່ໂຕ ຫຼືວ່າສີ່ຫ້າໂຕເນາະ. ມື້ນີ້ກໍຊິໄປອີກ ມື້ນີ້ໄປແລ້ວກໍໄປສີ່ຄົນເນາະ ແລ້ວກໍພໍ່ໃຫຍ່ຈ່ອຍ ນາຍພານເອງ ແລ້ວກໍຫົວໜ້າໃຫຍ່ ບ່າວສັນຍານະ. ສ່ວນພານມອງເພິ່ນເມືອແລ້ວທຸກຄົນ ເພິ່ນກັບແລ້ວ ລູກເພິ່ນບໍ່ສຳບາຍເນາະ. ບ່າວຕ້ອມກັບເມຍກໍເມືອແລ້ວ ຕອນເຊົ້ານີ້ເພິ່ນມີວຽກຢູ່ບ້ານ ເພິ່ນໄດ້ເມືອກ່ອນ. ອາກາດມື້ນີ້ກໍເປັນຄຶ້ມໆ ຄືຝົນຊິຕົກນີ້ທຸກຄົນ. ໄປ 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 ຊອກ ຊອກ ຊອກກັນ. ນີ້ນ້ອງໝາເຮົານີ້ມີສອງ ສີ່ ຫ້າ ຫົກ ເຈັດ ແປດໂຕ ນ້ອງໝາເຮົາມີແປດໂຕເນາະ. ສ່ວນໝານາຍພານກໍສາມ ໝາຫົວໜ້າໃຫຍ່ກໍຫ້າ ພຸ້ນແຫຼະ. ວ່າຊິເປັນຈັ່ງໃດ ໄປລຸ້ນນຳກັນມື້ນີ້. ພຸ້ນ ນ້ອງໝາເຮົາເຫົ່າແລ້ວທຸກຄົນເອີຍ. ນີ້ ຈັກແມ່ນໂຕໃດແດ່ ໂຕໃດແດ່. ມີອີຫຸ້ຍແດ່ນີ້ ອີຫຸ້ຍ ແລ້ວກໍໂຕໃດອີກ ນີ້ ບັກເບີດີ້ ແລ້ວກະບັກໂກ້ ໂຊເຟຍຢູ່ໃນນີ້ ສີ່ໂຕ. ບໍ່ຮູ້ວ່າມັນຊິເຫົ່າຫຍັງເນາະ. ຫຍັງໝາເຮົາຄືຢ້ານໆ ຫານໆ ຢ້ານໆ ຫານໆ. ນີ້ແຫຼະໃນຂອນນີ້. ໄປ ບາດນີ້ຫາໃໝ່ທຸກຄົນ. ຈັກມັນຖືກກິນອີ່ຫຍັງເນາະ ສົງໄສມັນເຫົ່າກິນມັນຫັ້ນແຫຼະ. ໂອ້ ບັກຫຼາຍເຂົ້າຖ້ຳແລ້ວທຸກຄົນເອີຍ. ນີ້ ບັກຫຼາຍໄລ່ເຂົ້າຖ້ຳເລີຍ. ໂອ້ ເບິ່ງ ເບິ່ງ ເບິ່ງກ່ອນ. ໂອ້ ເຂົ້າແຕ່ຖ້ຳ. ໄປ ໄປຕໍ່ບາດນີ້. ເຂົ້າຖ້ຳເອົາບໍ່ໄດ້ທຸກຄົນເອີຍ. ມັນເປັນຖ້ຳເຮືອນມັນນະ. ບັກຫຼາຍຍັງກວດຢູ່. ໃຫ້ຈ່ອຍເພິ່ນເຈຍສຳພາລະມື້ນີ້. ແລະ ເຮົາກໍຊິເລາະໄປເລື້ອຍໆເດີ. ເປັນຈັ່ງໃດ? ເມື່ອຍຢູ່. ເມື່ອຍບໍ່? ພັກຜ່ອນກ່ອນ ພັກຜ່ອນກ່ອນ. ໂອ້ຍ ເລາະມາກໍຈົນເມື່ອຍທຸກຄົນເອີຍ. ຍັງບໍ່ທັນພໍ້ອີ່ສັງ ມີແຕ່ບັກຫຼາຍໄລ່ໝູສອງເທື່ອໄລ່ເລີຍ. ເອົາ ພັກຜ່ອນກ່ອນ ເມື່ອຍຫຼາຍ. ປີນຂຶ້ນ ປີນຂຶ້ນພູເຫີບນີ້ ໂອ້ຍ ເມື່ອຍຂະໜາດ. ຕອນນີ້ກໍ 12 ໂມງນະ 12 ໂມງກາງເວັນນະ. ໄປ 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 ໄລ່ໄປ ຊອກ ຊອກໄລ່ ໂຊເຟຍ ເບີດີ້ ໄລ່ ເດີນທາງຕໍ່. ໂອ້ ບໍ່ທັນໄດ້ໝານຫຍັງເລີຍ ກັບເຂົ້າເພນກໍຍັງບໍ່ທັນໄດ້ຢູ່ນີ້. ເອົາລາຍການໃດ ເຮົາແລ້ວກໍເຮົາດີໆໄດ ຢ່າເຮົາໄປເລີຍ. ນີ້ກໍຄືພູເຫີບທຸກຄົນ. ສຸມໄຟອູດໂຍງ ນັ່ງຖ້ານ້ອງໝາເຮົາກ່ອນ. ໄວ້ໃຫ້ຈ່ອຍອາບນ້ຳແລ້ວເທື່ອໜຶ່ງ. ຮ້ອນແຮງ ໄຟຊິໄໝ້. ອາໄສໃຫ້ມັນກວນ ຍຸງຫຼາຍ. ຍັງຖ້າບັກຫຼາຍກັບອີຫຸ້ຍ ຍັງບໍ່ທັນມາຢູ່. ມີແຕ່ທາງຮ້ອນເລີຍ ນີ້ທາງຮ້ອນທຸກຄົນ. ນີ້ເປັນຄອງໄປເລີຍ ມັນໄປກິນບັກໜໍ່ນະ ແຕ່ວ່າບັກໜໍ່ມັນເບິດແລ້ວແຫຼະ ທາງເກົ່າມັນວ່າຊັ້ນຊະ. ໄປ ໄປຕໍ່ບາດນີ້ ນ້ອງໝາເຮົາກໍມາແລ້ວ. ໂອ້ຍ ພຸ້ນທາງຮ້ອນທຸກຄົນເອີຍ. ນີ້ແມ່ນແຫຼະນີ້ ບ່ອນບັກຫຼາຍຍ່າງໄປນີ້. ເຫັນແລ້ວທຸກຄົນ ເຫັນແລ້ວ ນີ້ຂຶ້ນກ່ອນມາ. ຫັ້ນໆໆ ໃນກົງນ້ອຍໆຫັ້ນທຸກຄົນ ຫັ້ນ ບຽນໄປຂ້າງນັ້ນແດ່ທຸກຄົນ. ເພິ່ນລະກລີຂະໜາດເນາະ ເພິ່ນເອີຍ ເພິ່ນ ຫາຕັດໄມ້ຂ້ອງກ່ອນທຸກຄົນເອີຍ. ໃຫ້ບ່າວສັນຍາຂຶ້ນຂ້ອງນະ ເພິ່ນວ່າຢາກຂຶ້ນເນາະ. ເອົາ ເພິ່ນບໍ່ເຄີຍຂ້ອງແລ່ນຈັກເທື່ອ ລອງເບິ່ງ ເພິ່ນຊິຂ້ອງໄດ້ຫຼືບໍ່. ໂອ້ ເຊືອກຍັງໃຫຍ່ໂພດວະ. ບ່າວສັນຍາລອງເບິ່ງເບິ່ງ ເຄີຍຂ້ອງ. ເອົາ ບ່າວສັນຍາຂຶ້ນນຳມັນເລີຍ ດຽວຊິຍື່ນໄມ້ໃຫ້ດອກ. ພຸ້ນ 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 ໂອ້ຍ ໃຫຍ່ເຕີບໄດ໋ເດີ ພຸ້ນ ໂອ້ຍ ໃຫຍ່ກວ່າຂອງພານມອງ ລໍ້ແລ່ນ ລໍ້ໝາອີກວ່າ ນີ້ຂຶ້ນຕົ້ນນີ້ເດີ ເຈົ້າໄປແລ້ວກໍຂຶ້ນຕົ້ນນີ້ເດີ. ບໍ່ແມ່ນສອງໂຕບໍ່ ກົບມັນຍາຈັບນີ້. ເອີ ໂອ້ຍ ພີ່ ກົບນີ້ກໍໂຕນີ້ ໃສ ທັງຫົວມັນຍາ ເອີ ກົບມຶງຈັບນີ້ກໍໂຕນີ້ ໂຕທົ່ວປະໝຶກ ແມ່ນບໍ່? ເອີ ສອງໂຕ ເອີ ໃສ ໂອ້ຍ ອັນນີ້ຢູ່ໃຕ້ ຮະ ບໍ່ແມ່ນ ໂອ້ຍ ຂ້ອງເລີຍ ມັນຄັກໆໄດ໋ເດີ. ວ່າເຮົາດຽວເບິ່ງຄືໂຕໃຫຍ່ເນາະ ມັນຂຶ້ນເນາະ ກຳກາຍ ກຳກາຍ ເອີ ເອີ ເອົາ ໂຕນ້ອຍກໍເອົາ ດີກວ່າບໍ່ໄດ້ ເອີ ເອົາ ເອີ ນ້ອຍໄປຫາໃຫຍ່ຫັ້ນແລ້ວ ນ້ອຍໆກ່ອນໃຫຍ່ເດີບາດ. ໂອ້ຍ ແຕ່ເອົາລົງມາໄລ່ພຸ້ນ ນ້ອງໝາເຮົາ ເອີ ເອີ ເທົ່າໄຫຼ ມີແຕ່ຍຳໝູເຈົ້າຫັ້ນ. ເອົາ ຖືວ່າມາແຕ້ມແລກຂອງເຮົາ ກຽດບໍ່ໄດ້ຄົບແລ້ວ. ຫົວໜ້າເພິ່ນໃສ່ກັງແຫຼະ ໃຫ້ພໍ່ໃຫຍ່ຈ້ອຍຖືຄືເກົ່າຫັ້ນແຫຼະ ມີແຕ່ວ່າຫາໃໝ່ໄປເລື້ອຍໆ ຊາມມັນຄ່ຳນະ. ໂຕນີ້ກະນ້ອງໝາເຮົາຕິດກິນນະ ແຕ່ວ່າໝາເຮົາບໍ່ໄດ້ເຫົ່າດອກ ແຕ່ວ່ານາຍພານແນມຫາເບິ່ງໃນກົກໄມ້ ເຫັນມັນຂຶ້ນກົກໄມ້ກ່ອນ. ໄປ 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 ໄລ່ໄປຫາໃໝ່ ໂຊເຟຍ ໂຊເຟຍ ຫາໃໝ່ ໄປເລີຍ ໄປເລີຍ ໄປລຸ້ນກັນຕໍ່ບາດນີ້. ຖືວ່າຕອນນີ້ເຮົາກະຮອດຫ້ວຍແລ້ວ ຄືກະຕິນນະທຸກຄົນເອີຍເນາະ ປາກອະໂສນ. ເຮົາຊິກິນເຂົ້າກິນນ້ຳກ່ອນ ຈັ່ງເດີນທາງຕໍ່ ເພາະວ່າຍັງບໍ່ທັນໄດ້ກິນເຂົ້າຢູ່ ຫິວເຂົ້າແຮງ. ບ່າຍໂມງນະ ບ່າຍໂມງປາຍ ເກືອບ 2 ແລ້ວທຸກຄົນເນາະ. ໝາຊິໄດ້ເຫຍຕົກນ້ຳ. ໂອ້ຍ ນ້ອງໝາເຮົາກໍບໍ່ຢູ່ບໍ່ເຊົາ ເພາະວ່າຊ່ວງນີ້ກະແລ່ນກະເລີ່ມລົງແລ້ວ ບ່າຍ 2 ໂມງແລ້ວ. ນີ້ແຫຼະອາຫານຕອນເພນ ຄັກ ມັນສຸກໆ ຄັກເລີຍ ບັກມ່ວງ. ມາ ບາດນີ້ພານທອງລົງມື. ເອົາ ກິນ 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 ມາ ມາ ທຸກຄົນ ກິນເຂົ້ານຳກັນ ເຂົ້າເພນ. ບໍ່ມີຫຍັງກິນດອກ ກິນກັບແຈ່ວກັບບັກມ່ວງນີ້ແຫຼະ. ໄດ້ແລ່ນໜ້ອຍຕົວດຽວ. ຄັກປະ? ດີກວ່າໄມ້ດີດປາກເນາະ. ໂອ້ ນ້ອງໝາເຮົາບໍ່ຢູ່ບໍ່ເຊົາເລີຍ. ໄດ້ເວລາແລ້ວເຮົາວ່າເນາະ. ເວລາແລ່ນລົງ. ເວລາແລ່ນລົງ. ເຈົ້າຮູ້ບໍ່ ແຈ່ວເຂົາກໍໃສ່ຫຍັງແດ່? ກະປິ. ກະປິ. ເປັນປາໂຊນບໍ່? ໃຊ້ປາມັນແທ້. ແຊບບໍ່? ແຊບ. ຕົວນີ້ມັນຕົກຈາກກະຕິນບໍ່ ຫຼືຕົວນີ້ກະຕິນ? ຕົວນີ້ກະຕິນ. ປາຜັກນ້ຳນະ ສະມາລາຍ ຫ້ອງອາໂຊນມັນມາຕົກໃສ່ນີ້. ນີ້ຂຶ້ນທາງລົດນີ້. ເອົາ ຂ້າມຝັ່ງກ່ອນ ຝັ່ງນັ້ນໄດ້ແລ້ວຕົວດຽວ ໄປຝັ່ງນີ້ກ່ອນບັດນີ້ ນີ້ ຫຼືວ່າຂ້າມກະຕິນ. ໂອ້ຍ ໝູໄດ້ເຮັດນີ້ ແຕກເລີຍ. ໄດ້ໝູທຸກຄົນເລີຍ. ອອກໄປຫາບ່າວສັນຍາ ໂອ້ ນຶກວ່າມັນຊິອອກມາຫານາຍພານ. ຖ້ານາຍພານຢູ່ລຸ່ມ ຖ້າແລ່ນສວນທັນເດີ ເພາະວ່ານາຍພານຂຶ້ນມາວິດນະ ລົງໄປກະພູມັນກະຊັນຂະໜາດທຸກຄົນ. ນີ້ ຄວາມຊັນຂອງມັນ. ບໍ່ທັນ. ຈັ່ງໃດຄືບໍ່ຍິງ? ຂ້າພໍ່ໃຫຍ່ຈອຍ ພໍ່ໃຫຍ່ຈອຍຍ່າງນຳຫຼັງ ມັນກະແລ່ນໃສ່ຂ້າພໍ່ໃຫຍ່ຈອຍ ແລ່ນ. ໃຫຍ່ສ່ຳໃດລະໝູ? ສ່ຳນີ້. ໂອ້ ມັນຄືຄົບບໍ່ໄດ້ວະ? ເຮົາວ່າສ່ຳນີ້ຫັ້ນ ມັນມາໃສ່ ມາເຈົ້າ ມາເຈົ້າຫັ້ນ ສ່ຳນີ້ໄປຫານີ້ ມາເຈົ້າອ້າປາກເບິ່ງ. ໄດ້ທ່ານ ມາເຈົ້າບໍ່ທັນເຮັດ. ມັນໄປໄກ. ເຫັນໝູມາ ມັນຢືນເບິ່ງເສີຍ. ສອງບາດມັນພຸ້ນ ສ່ຳກົກໄມ້. ໂອ້ຍ ຈະພໍດອກ ມັນໄລ່ແມ່ມັນບໍ່ທັນ ຂ້ອຍເຫັນຄັກແລ້ວ. ບັກຫຼາຍນຳແມ່ມັນ. ເອີ ຊີວິດມັນນຳແມ່ມັນ ບັດ ບໍ່ ບັກຫຼາຍກໍໄປນຳກັນເບິດໃດ໋. ພໍ່ໃຫຍ່ຈ່ອຍ ຄືບໍ່ຕີເອົາ? ຕີແລ້ວມັນຢູ່ໄກ. ມັນຢູ່ໄກ. ເອີ ປະມານ 5-6 ແມັດພຸ້ນ. ບໍ່ຮອດນາ ນີ້ສ່ຳນີ້ນະ ມານີ້ນະ. ໄປ ໄປຕໍ່ທຸກຄົນ. ຖືວ່າກັບຄືນນະ ຊິຍ່າງນຳທາງມາເລີຍ ເພາະວ່ານ້ອງໝາເຮົາໄລ່ໝູໄປເລີຍ ບໍ່ກັບມາຊ້ຳ. ມາແຕ່ໝານາຍພານສາມໂຕນີ້ແຫຼະ ຈູຫ້າໂຕໄປເລີຍ ຈັກໄປທາງໃດມາທາງໃດ. ນາຍພານຫຼຽວຫາເບິ່ງແມ່ມັນກໍບໍ່ເຫັນ. ໂອ້ ໄປຕົ້ນນ້ຳມາໃສ? ໄປ ຍັງບັກຫຼ້າອີກກັບອີຫຸ້ຍ ຍັງບໍ່ທັນມາ. ໝໍກຸດກໍບໍ່ທັນມາເນາະ. ກິນແລ້ວ ກິນແລ້ວ ຮຽບຮ້ອຍ. ກິນຢູ່ໃສບັດນີ້? ເບິ່ງຫັ້ນ. ເອີ ບໍ່ມີ ມີແຕ່ອີຫຸ້ຍໂຕດຽວ. ມັນສະຫຼາດເດ້ ມັນອັນນັ້ນ. ໄປ ໄປ. ໂອ້ ເບິ່ງທ້ອງຫັ້ນ ເຕັມທ້ອງເລີຍ. ກິນອີ່ມແລ້ວມີພະຍາເນາະເຈົ້າເນາະ. ຈົນບໍ່ຢາກຄົວເລີຍ ຍ່າງແຕ່ນຳກົ້ນບາດນີ້. ໂອ້ຍ ໄປ ໄປ ໄປຄົວເລັວໆ. ໂອ້ ແລ່ນກຳລັງລົງເລີຍ. ມີແຕ່ເພິ່ນກັບອີຫຸ້ຍກິນສອງໂຕ ໝູໂຕໜຶ່ງ. ນ້ອງໝາເຮົາແຕ່ລະໂຕກໍບໍ່ຄົວຊ້ຳທຸກຄົນເດ້. ມື້ນີ້ເຮົາກໍຊິເລາະກັບເມືອເລີຍເນາະ. ຟ້າກໍຮ້ອງ ຝົນກໍຊິຕົກບາດນີ້. ກິນອີ່ມແລ້ວກໍບໍ່ຢາກຄົວ. ເທິງອີຫຸ້ຍ ເທິງບັກຫຼ້າ ບັກຫຼ້າແຮງຄັກ ຍ່າງແຕ່ນຳທາງ. ໂອ້ ເຂົ້າຮູຄອນໄມ້ບາດນີ້. ອີ່ຫຍັງ ແລ່ນບໍ່ ຫຼືກະແຕ? ເບິ່ງ ເບິ່ງ ຊິເບິ່ງສູ. ຫຸ້ຍ ອອກ ໄປ ໄປ ໄປ. ໄລ່ອີກແລ້ວ. ຄົບແລ້ວ ຄົບແລ້ວ ຄົບຍັງແລ້ວ. ໂອ້ ຂຶ້ນຕົ້ນໄມ້ແລ້ວ. ແນມຫາຄືບໍ່ເຫັນວະ. ນີ້ ມັນໄດ້ຂຶ້ນຕົ້ນນີ້ທຸກຄົນເອີຍ. ຍັງບໍ່ທັນເຫັນໂຕແລ່ນຢູ່. ຈັກມັນຊິຂຶ້ນງາໄລ. ພຸ້ນໆ ທຸກຄົນ ກະບັງມາ ກະບັງມາ. ພຸ້ນໆໆ ເຫັນແຕ່ເປະຢູ່ໃນງາພຸ້ນ. ໂອ້ ແນມບໍ່ຄັກປານໃດ ບໍ່ເຫັນມັນທຸກຄົນພຸ້ນ. ໂອ້ ຖອດໃຈກໍຟ້າຮ້ອງນີ້ແຫຼະ. ນີ້ໆ ເຈົ້າດຽວຊື່ນີ້. ໂອ້ຍ ເຫັນແລ້ວ. ແມ່ນບໍ່ລະ? ແມ່ນ. ບັກໃຫຍ່ໆເນາະ. ເອີ ເຫັນເດ້ໆໆ ຕີງແລ້ວ ເຫັນບໍ່? ເອີ ໂອ້ ແລ່ນໃຫຍ່ອີ່ຫຼີ. ແລ່ນກໍຊິບໍ່ໄດ້ທຸກຄົນເອີຍ. ຝົນກໍຕົກ. ໂອ້ຍ ຈັກຕາຍເລີຍ. ແລ່ນກໍແລ່ນໂຕບັກໃຫຍ່ເທົ່າຕົ້ນແຂ້ງ. ໂອ້ຍ ຝົນກໍໜ້ອຍມິດປອກເປກປອກເປກ. ບໍ່ຫານຂຶ້ນ ຢ້ານລົ້ມທຸກຄົນເອີຍ. ບໍ່ຢາກສ່ຽງ. ຖ້າວ່າ ແຕ່ວ່າຕົ້ນໃຫຍ່ເຮົາຈັ່ງໃດເຮົາກໍຂຶ້ນບໍ່ໄດ້ຢູ່ແລ້ວ ເຮົາຈະຂຶ້ນຕົ້ນນ້ອຍຍິງນະ ແຕ່ວ່າບໍ່ຢ້ານລົ້ມ. ນີ້ຕົ້ນນີ້ ຕົ້ນນ້ອຍໆນີ້ ໂອ້ ແລ່ນດຳຂະເດີຢູ່. ມັນຂຶ້ນສູງຫຼາຍ ຂຶ້ນບໍ່ໄດ້ທຸກຄົນເອີຍ. ເຮັດແຮ້ວໄວ້ ໃສ່ໄວ້ ເອົາ ຫາວ່າມັນລົງມາມື້ອື່ນເຊົ້າ. ນີ້ເຮົາຊິເຮັດສອງຫຼັງພໍ ແຮ້ວນີ້ ປຽກມັນໄວ້ກ່ອນ. ເຮັດບ່ວງໃສ່ມັນ ຂຶ້ນບໍ່ໄດ້ ຕົ້ນໄມ້ມັນໃຫຍ່ໂພດທຸກຄົນ. ບ່ວງໃສ່ເອົາ ຢ້ານ ໜຶ່ງມາກໍຢ້ານຟ້າຢ້ານຝົນແດ່. ແຕ່ວ່າກໍບໍ່ເຄີຍຈັກເທື່ອດອກ ກໍຊິລອງເບິ່ງ. ນີ້ຄືກົງເກາະນະ ໃສ່ໄກ່ປ່າກໍໄດ້ແບບນີ້. ເຮົາຊິໃສ່ແບບນີ້ ມື້ອື່ນເຊົ້າຈັ່ງຊິມາເບິ່ງມັນ ພານ້ອງໝາອອກມາເບິ່ງມັນ ມື້ອື່ນເຊົ້າ ວ່າມັນຊິຖືກຫຼືບໍ່ຖືກ. ເອົາວ່າຖືກໃຫ້ກໍມີເດ້ທຸກຄົນເອີຍ. ເອົາ ເອົາວ່າເພິ່ນໃຫ້ເນາະ. ນີ້ທຸກຄົນ ໂຕນີ້ກໍຄືກອງເກາະນະ ບ້ານນາຍພານເອີ້ນກອງເກາະ ຖືວ່າຫຼັກໄກ່ປ່າ ພັງພອນ ສັດເลื้ອຍຄານນີ້ກໍຖືກເລີຍ ນັບຄືງູຫອກ ງູເຫົ່າ ຖືກເບິດ ງູສອກ ງູສິງນີ້ ຢ້ານແຕ່ເຊືອກມັນໃຫຍ່ໂພດທຸກຄົນ ກໍຄືວ່າແຫຼະ ແລນມັນໂຕໃຫຍ່ເນາະ ປະມານ 2 ໂລຫາ 3 ໂລ. ນາຍພານໃສ່ສອງຫຼັງ ແລະ ຫົວໜ້າໃຫຍ່ໃສ່ອີກຫຼັງໜຶ່ງ ຫົວໜ້າໃຫຍ່ເຮັດແຮ້ວຄໍໝາ. ພຸ້ນ ກົງໄມ້ກອດຈົນບໍ່ຫຸ້ມທຸກຄົນເອີຍ ມັນຂຶ້ນບໍ່ຮອດ ພຸ້ນ ບືນກໍບືນບໍ່ໄດ້. ມີແຕ່ວ່າສະຖານດຽວຍິງເອົາ ຖ້າເຮົາຊິເອົາ ແຕ່ວ່າເຮົາກໍຢາກໄດ້ເປັນ ລອງໃສ່ແຮ້ວເບິ່ງ ເພາະວ່າບາງທີກໍຫາມັນຖືກນະ ມັນລົງເນາະ. ລໍລຸ້ນກັນມື້ອື່ນເຊົ້າພຸ້ນແຫຼະ ມື້ອື່ນຊິມາຢາມເບິ່ງແຕ່ເຊົ້າ. ຫົວໜ້າໃຫຍ່ຍິງຂີ້ເຈຍຈົນເບິດທຸກຄົນເອີຍເນາະ. ບັດນີ້ມັນຂຶ້ນບໍ່ໄດ້ກໍເຮັດແຮ້ວໄວ້ຄືເກົ່າຫັ້ນແຫຼະທຸກຄົນເນາະ. ໂອ້ ຈັກຫຼາຍວ່າເລີຍ ຕົ້ນໄມ້ກໍຕົ້ນໄມ້ໃຫຍ່ນະ ຝົນກໍຕົກລົງມາແລ້ວຕອນນີ້ ພຸ້ນ ເຮັດເອເດຢູ່ແຫຼະ. ໂອ້ຍ ຕາເສຍດາຍ ງ່າໄມ້ປະມານກົກຂານີ້ ຖືວ່າຕີນມັນກອດຈົນຫຸ້ມທຸກຄົນເອີຍ ຄວາມມັນໃຫຍ່ເນາະ. ກໍຄືວ່າຜົນງານອີໂຊເພຍນີ້ ໂອ້ ຄືວ່າມັນບໍ່ຄ່ອຍໝານດອກ ຄັນແນວນີ້ທຸກຄົນ ນ້ອງໝາເຮົານີ້ ຖ້າວ່າເຫັນໄດ້ໂລດຫັ້ນໝານ ນີ້ ຍິງຈັ່ງໃດກໍບໍ່ໄດ້ພຸ້ນ ກົກຫາງມັນກໍພໍດີສ່ຳແຂນເລີຍ ສ່ຳອັນໂປ້ງແຂນເລີຍທຸກຄົນ. ຍາວຂາດຫຼາດປະມານແມັດໜຶ່ງ ເຮົາແນມໄປແຕ່ດຸ່ມພີ້ ຈົນມືດຈົນຄ່ຳທຸກຄົນເອີຍ. ຂໍແລ່ນສອງໂຕເນາະ ໄດ້ໂຕດຽວ ໄດ້ແລ່ນນ້ອຍ ແລ່ນໃຫຍ່ພໍໂຕສຸດທ້າຍນີ້ກະຂຶ້ນຕົ້ນໄມ້ບໍ່ໄດ້ທຸກຄົນ ຕົ້ນໄມ້ມັນໃຫຍ່ໂພດເນາະ. ແລະເຮົາຫາງບ່ວງໄວ້ ຈັກຊິຖືກບໍ່ຖືກເນາະ ບ່ວງກໍດີ. ອ້າວ ຈັກໄດ້ ຕອນນີ້ກໍຫິວເຂົ້າ ພໍຫິວເຂົ້າ. ເອົ້າ ໄປແດ່ ແຕ່ວ່າຊິໃກ້ຊິຮອດຖຽງເຮົາໄດ້ແລ້ວຕອນນີ້. ຝົນຕົກ ຍ້ອຍໃບໄມ້ປອກແປກປອກແປກເລີຍ. ມື້ອື່ນຖືວ່າຄົວນີ້ແຮງລົງເລີຍ ຖ້າວ່າມັນແດດນີ້ ຝົນຕົກແນວນີ້. ລົງມາເຮົາ ນີ້ໂກນອີກແລ້ວ ແລ່ນບໍ່ຂຶ້ນ ສ່ອງໄຟເບິ່ງ. ເປັນຈັ່ງໃດ? ໂອ້ ໂກນຂຶ້ນເທິງພຸ້ນເລີຍ. ເອົ້າ ຊິລອງອູດເບິ່ງທຸກຄົນເອີຍ ຫາວ່າມັນອອກເນາະ. ໂອ້ ບໍ່ມີຢາງ. ມັນຕັກກິນແທ້ເນາະ ໝໍ້ລົງໃຫ້ມັນເປັນການບໍ່ ພວກໄກ່ກໍກິນ. ດຽວ ຍັງບໍ່ຕິດ. ຕິດ ຕິດ ຕິດບໍ່? ບໍ່ສອດບໍ່? ສອດບໍ່ພໍ? ໄຟຂຶ້ນແຮງເລີຍ. ເອົ້າ ລໍລຸ້ນນຳກັນທຸກຄົນ ວ່າມັນຊິອອກຫຼືບໍ່ອອກເນາະ. ແດນກໍເປັນແດນໜ້ອຍນະທຸກຄົນເອີຍ. ເອົ້າ ໄຟແຮງໆກວ່າເກົ່າບາດນີ້. ຖ້າມີແດນມັນກໍຕົກລົງແລ້ວທຸກຄົນເອີຍ. ມັນຄືຊິບໍ່ມີດອກ ບັກຫຼ້າມັນກະຕົວະໃຫ້ເຈົ້າຂອງອູດໄມ້ແລ້ວບາດນີ້. ຫາກບາງທີມັນກະໂກນມັນຢູ່ສູງກໍມີ ເພາະວ່າຕົ້ນໄມ້ມັນຢູ່ສູງອີ່ຫຼີທຸກຄົນ. ໄປ ບາດນີ້ທຸກຄົນ ຄືຊິບໍ່ແມ່ນດອກ ອອກມາເຮົາກະຕົວະແລ້ວ ມັນເມື່ອຍ ບັກຫຼ້າມັນເມື່ອຍ ຍ່າງຈົນບໍ່ເຂົ້າປ່າຈັກເທື່ອ ມີແຕ່ຍ່າງນຳທາງ ໝໍຫຼາຍ ໝໍກິນໝູອີ່ມແລ້ວກໍໜັກທ້ອງໜັກໄສ້ກັບອີ່ຫຸ້ຍ. ຍຳແລ່ນກໍບໍ່ທັນ. ໄປ ບໍ່ດີຍ່າງ ຝົນກໍລົງເມັດເດີຢູ່. ພຸ້ນແຫຼະ ກັບຖຽງນານ້ອຍເຮົາ ພໍ່ໃຫຍ່ຈ່ອຍໄປກ່ອນນະ ຈັກຮອດຖຽງໄດ້ບໍ່ພໍ່ໃຫຍ່ຈ່ອຍ ຈັກລືມທາງກໍບໍ່ຈັກ. ບັນຍາກາດຍາມແລງທຸກຄົນເອີຍ ຖືວ່າແຖວນີ້ກໍຕັ້ງເປັນໝູ່ບ້ານກໍໄດ້ນະ. ຖ້າວ່າມີຈັກ 10 ຄອບຄົວນີ້ ມາຢູ່ເຮັດໄຮ່ໄຖນາ ສຳບົມສຳບາຍ ຢາກກິນເຫັດໄດ້ກິນ ຢາກກິນໜໍ່ໄມ້ໄດ້ກິນ ຢາກກິນແດນໄດ້ກິນ ຢາກກິນໝູໄດ້ກິນ. ຢາກກິນແມງງ່ວງໄດ້ກິນ. ໂອ້ ຕອນນີ້ກໍມາຮອດຫ້ອງຖຽງນານ້ອຍແລ້ວບາດນີ້. ຫ້ວຍ ສຳມາແກ້ໂຊກາມບາດນີ້. ໂອ້ ເປັນຕາມື່ນດອກແທ້. ຄັກເນາະ. ເຮີ້ຍ ຄັກໆໆໆ. ມື້ອື່ນບໍ່ຖືແລ້ວ. ມື້ອື່ນບໍ່ຖືບໍ່? ບໍ່. ຖືເປັນຫຍັງ? ຖືພໍແຕ່ໂຕນັ້ນ. ເອົ້າ ເພິ່ນວ່າມື້ອື່ນບໍ່ຖືແຫຼະ. ພີ້ ບັກໂລໂລມາພີ້ແລ້ວ ບັກໂລ. ຫ້ວຍ ພານຮຽງໄປເອົາເຜິ້ງໄດ້ຫະ. ໂຕນີ້ໃຫຍ່ກວ່າໂຕໄດ້ 10 ກ້ອນຫັ້ນ. ພານຮຽງໄປເອົາເຜິ້ງອີ່ດີ. ນີ້ລູກເຜິ້ງ ເພິ່ນຂົ້ວລູກເຜິ້ງໄວ້ນີ້. ແມ່ນບໍ່ລູກເຜິ້ງ? ເບິ່ງກິນກ່ອນ. ແມ່ນລູກເຜິ້ງອີ່ຫຼີບໍ່? ເພິ່ນໄປເອົາຢູ່ໃສລະ? ໂອ້ຍ ດີແຕ່ເຮົາບໍ່ກິນອັນນັ້ນນະ. ໂອ້ ພານຮຽງຢູ່ກະເພິ່ນໄປເອົານ້ຳເຜິ້ງ. ຖອກລົງ ຖອກລົງ. ໂອ້ ໃຈປານນັ້ນບໍ່? ໂອ້ ພໍ ພໍ ພໍ. ຈຳນ້ຳເຜິ້ງທຸກຄົນ ມາ ມາ. ເຊື່ອພີ່ນ້ອງເຮົາໄດ້ບ່ອນກວ້າງມັນຍ້ອນແນວນີ້. ແບບໃດເວົ້າໃໝ່ດູ? ສົ້ມກັບຫວານ. ເປັນໃດ? ແກ້ມກັນບໍ່ຮອນເບື່ອ ເຊື່ອພີ່ນ້ອງເອົາໄດ້ບໍ່ຮອນຂວາງ. ແປເຫດຜົນມັນອອກມາ. ເຫດຜົນເຫາະ? ແປເຫດຜົນດູ. ຄັນວ່າເຊື່ອພີ່ນ້ອງເອົາໄດ້ບໍ່ຮອນຂວາງ ເພາະວ່າເຮົາຜີດຽວເຮົາຈະດຣາມາຊິແມ່ຢ່າຫົວມັນແລ້ວ. ດ່າເມຍມາຊິແມ່. ດ່າເຊື່ອຂ້ອຍເອງ. ບໍ່ຜິດ. ໂອ້ ມາ ມາທຸກຄົນ ກິນເຂົ້າແລງນຳກັນ. ກັບເຂົ້າເຮົາກໍຄືແກງເຫັດ ແລ້ວກະຕົ້ມມາມ່າ ຄືຕົ້ມໝີ່ຫັ້ນແຫຼະ ໝ້າບໍ່ແດນກໍແມ່ນ. ທີ່ສຳຄັນກໍຄືເຜິ້ງ ນີ້ລູກເຜິ້ງ ພານຮຽງເພິ່ນໄປເອົາກັບເມຍແພງເພິ່ນ. ເອົາ ນີ້ ຄັກໄດ໋ໂຕນີ້. ແຕ່ວ່າມາແຕ່ເມື່ອຍນີ້ກໍໃສ່ເດີ ຮອບໜຶ່ງ. ຂາດບໍ່ໄດ້ກໍຄືນີ້ແຫຼະ ເບິ່ງວ່າ ກົ້ນຫຍັງວະ? ແຍ່ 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 ເອີ ເອົາ ມາ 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 ເອີ້ນອີກເທື່ອໜຶ່ງ ພາສາວແຫຼໄປໄລ່ແຍ່ມື້ນີ້ ເອົາ ທີມງານເຮົາ ສາວແຫຼຮ້ອງລີເລີລີເລີ ທີມງານເຮົາເມືອສາມຄົນແລ້ວມື້ນີ້ ຍັງຢູ່ຫົກ ມື້ອື່ນນີ້ກໍເມືອອີກຜູ້ໜຶ່ງ ມື້ອື່ນກໍເມືອອີກບໍ່? ແມ່ນ ເອົາ ມື້ອື່ນເຮົາກໍໄປຄົວແລ່ນອີກມື້ໜຶ່ງ ມື້ຮືເຮົາຈັ່ງຊິກັບ. ແຊບດີນ້ຳເຜິ້ງ. ເມື່ອຍແຮງທຸກຄົນເອີຍ ມື້ນີ້ໄປຄົວກະເບິດມື້ ບໍ່ໄດ້ອີ່ຫຍັງ ພໍແມງກາກສອງໂຕ ແລ້ວກະນ້ອງໝາເຮົາໄລ່ບັກເວີນ້ອຍ ຈັກໄປກິນຢູ່ໃສ ໄປລັກກິນ ບັກຫຼາຍກະຈົນບໍ່ຄົວ ມັນໜັກທ້ອງມັນ ອີຫຸ້ຍກະຈົນບໍ່ຄົວ ພາກັນໜັກທ້ອງກິນໝູນ້ອຍສອງໂຕເພິ່ນ ກິນໄປອີກມື້ໜຶ່ງ ມື້ອື່ນນີ້ຈັກຊິກິນອີ່ຫຍັງມື້ອື່ນ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ ພັກຜ່ອນກ່ອນບາດນີ້.